ໄປອັບເດດຜົນການແຂ່ງຂັນຂອງທີມບານເຕະຫຼານນ້ອຍເຍົາວະຊົນລາວເຮົາ ກໍຄືທາງດ້ານ WG ນາຄານະ ທີ່ວ່າລົງສະໜາມໄປສອງນັດ ກໍສາມາດເອົາຊະນະລວດກັນໄດ້ເນາະ ໃນລາຍການຢູ່ທີ່ປະເທດໂປຕຸເກດ ກໍຄືລາຍການໄອເບີຄັບ 2025. ສ່ວນລາຍການນີ້ກໍພິເສດເນາະ ເປັນການແຂ່ງຂັນບານເຕະ 11 ຄົນເນາະ ເດີ່ນໃຫຍ່ກັນເດ້ເນາະ. ແລ້ວກໍໄປເບິ່ງພາບປິດສະໜາເນາະ ທີ່ວ່າມີນັກເຕະຕ່າງປະເທດສາມຄົນ ທີ່ວ່າໃສ່ເສື້ອຂອງທາງດ້ານ WIG ນາຄານະ ດຽວເຮົາໄປເບິ່ງນຳກັນເລີຍນະ. ດຽວໄປເລີ່ມຕົ້ນກັນທີ່ຮູບຕົວນີ້ກັນກ່ອນເນາະ ຈະມີນັກເຕະຕ່າງປະເທດຈຳນວນສາມຄົນເນາະ ທີ່ວ່າຢືນຢູ່ໃນທີມ ເຊິ່ງລ່າສຸດທາງດ້ານແອັດກໍໄດ້ໂທຫາທາງດ້ານປະທານເພິ່ນເນາະ ປະທານເພິ່ນກໍວ່າ ຕອນແລກໆແມ່ນເພິ່ນມີການລົງທະບຽນພຽງ 12 ຄົນເນາະ ກໍຄືນັກເຕະລາວເຮົາ 12 ຄົນເນາະ ແຕ່ວ່າເຕະ 11 ຄົນເຮັດໃຫ້ຕົວສຳຮອງໜ້ອຍເກີນໄປເນາະ ເພິ່ນຈຶ່ງໄດ້ເອົານັກເຕະຢູ່ທີ່ປະເທດໂປຕຸເກດເນາະ ມາຮ່ວມທີມນຳເນາະ ກໍມີຢູ່ສາມຄົນເນາະ ກໍມາຫຼິ້ນນຳກັນເນາະ ແລກປ່ຽນເຊິ່ງກັນແລະກັນ ໃຫ້ເຂົາເຈົ້າໄດ້ຫຼິ້ນໄດ້ມ່ວນນຳກັນເນາະ. ເຮັດໃຫ້ປັດຈຸບັນນັກເຕະພາຍໃນທີມຂອງທີມ WG ນາຄາມີຢູ່ 15 ຄົນເນາະ ກໍຖືວ່າເປັນບັນຍາກາດໃໝ່ເນາະ. ນັ້ນກໍໄຂຂໍ້ຂ້ອງໃຈກໍແລ້ວກັນເນາະ. ດຽວໄປເບິ່ງຜົນການແຂ່ງຂັນກັນເລີຍເນາະ. ນັດທຳອິດກໍຖືວ່າສ້າງຜົນງານຢ່າງໂດດເດັ່ນເນາະ ລົງສະໜາມນັດທຳອິດກໍເອົາຊະນະທາງດ້ານສະໂມສອນ GD ເອທູຣິວ ເຊິ່ງວ່າເປັນສະໂມສອນຂອງປະເທດເຈົ້າພາບ ກໍຄືປະເທດໂປຕຸເກດນະ ເຊິ່ງວ່າສະໂມສອນນີ້ກໍເປັນສະໂມສອນດັງກັນເລີຍລະ ໃນລີກສູງສຸດຂອງປະເທດໂປຕຸເກດ ແຕ່ວ່ານີ້ເປັນ U13 ປີ WG ນາຄາເອົາຊະນະໄປນະ 3 ປະຕູຕໍ່ 1 ນະ ກໍຖືວ່າບໍ່ຂາດຫຼາຍປານໃດນະ. ສ່ວນວ່ານັດທີສອງກໍລົງສະໜາມໃນມື້ດຽວກັນ ກໍຄືວັນທີ 1 ກໍລະກົດ 2025 ນະ ກໍເປັນສະໂມສອນ WG ນາຄາຂອງເຮົາສາມາດເອົາຊະນະທາງດ້ານສະໂມສອນ FC ນານາ ຈູເນຍນະ ເປັນສະໂມສອນໃນລີກຂອງປະເທດໂຣມາເນຍນະ ເອົາຊະນະໄປຂາດລອຍ 13 ຕໍ່ 0 ເຮັດໃຫ້ປັດຈຸບັນທີມຂອງເຮົາມີປະຕູນຳເນາະ ເຮັດໃຫ້ຍຶດທີມນຳຂອງກຸ່ມ I ເພາະວ່າມີປະຕູໄດ້ເສຍດີກວ່ານະ. ສຳລັບນັກເຕະທີ່ວ່າຍິງປະຕູໄດ້ກໍມີຫຼາຍຄົນຢູ່ເນາະ ສ່ວນວ່ານັກເຕະທີ່ຍິງໄດ້ຫຼາຍທີ່ສຸດກໍຈະເປັນທາງດ້ານເອກະລາດ ວິລິກຸນ ຫຼື ໄທເກີເນາະ ທີ່ວ່າຍິງໄປເກືອບ 10 ປະຕູກັນນະເນາະ. ຕໍ່ມາກໍຈະເປັນທາງດ້ານອະນຸສັກ ວິລິກຸນ ນ້ອງຊາຍຂອງເອກະລາດຫັ້ນນະເນາະ ຫຼືວ່າເບລເກດເນາະ ທີ່ວ່າຍິງໄດ້ເນາະ ແລ້ວກໍມີແຟງແດ່ ມີຫຼາຍໆຄົນກັນແດ່ ດຽວລາຍລະອຽດຈະຄ່ອຍໆອັບເດດໃຫ້ກັນແລ້ວກັນ. ສ່ວນນັດສຸດທ້າຍຈະໄປແຂ່ງຂັນໃນວັນທີ 3 ກໍລະກົດ 2025 ພົບກັບທາງດ້ານສະໂມສອນໃນສະຫະລັດອາເມລິກາ ກໍຄື ອິນດີ້ ອີເລເວັນ ເນາະ. ກໍຖ້າເບິ່ງວ່າຜົນງານຈະເປັນແບບໃດນະ ກໍຕ້ອງຊະນະໃຫ້ໄດ້ເນາະ ເພື່ອວ່າເປັນທີໜຶ່ງຂອງກຸ່ມເນາະ ເພື່ອຜ່ານເຂົ້າຮອບດິວິຊັນ 1 ຫຼືວ່າຜ່ານເຂົ້າຮອບເພລອອຟໂກເນາະ ຫຼືວ່າຮອບຊິງແຊມເນາະ. ສ່ວນວ່າທີສອງຈະຜ່ານເຂົ້າຮອບເພລອອຟ